ອັນທາງນີ້ຂ້ອຍບໍ່ຫ່ວງ ຂ້ອຍຫ່ວງທາງນີ້ ຍັງບໍ່ໄດ້ເບິ່ງ ຍັງຈະໄດ້ບຶດລົງເລີຍວ່າ ໃຊ້ເອີຍ ໃຊ້ຍາກບໍ່? ຮະ ໃຊ້ຍາກບໍ່? ຜູ້ບ່າວໃຊ້ຍາກໄດ້ກອງມີ ຜູ້ບ່າວໃຊ້ຍາກ ຊິເອົາຜົວໃຊ້ຍາກ ຊິເອົາຜົວໃຊ້ຍາກບໍ່? ເອົາແລ້ວເນາະ ຄັນໃຊ້ຍາກເອົາຫັ້ນ ຢ້ານແຕ່ໃຊ້ຍາກບໍ່ເອົາ ຢ້ານໃຊ້ຍາກບໍ່. ເປີດຄລິບເປີດພາບອີກບາດນີ້ເນາະ ພ້ອມກັບລົດແທັກເຕີຄູໂບຕ້າ ແປດເດີດເຕີດ ບາດນີ້ໂຄ້ງມ່ວງ ປາດໂທ້ ທີແລກວ່າຊິບໍ່ໄດ້ຕັດ ຄືຈັ່ງວ່າໄດ້ຕັດເນາະ ບາດນີ້ເນາະ ຫຼືວ່າພື້ນທີ່ມັນບໍ່ໄດ້ບໍ່ພີ່ນ້ອງ ຫຼືວ່າແນວໃດເນາະ. ເອົາ ກ່ອນອື່ນພີ່ນ້ອງເອີຍ ກາບສະບາຍດີ ແລະ ສະຫວັດດີເດີພີ່ນ້ອງເດີ ສະບາຍດີກັນເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ຄືເກົ່າເນາະ ນຳສະເໜີໂດຍບ່າວຕູນເດີພີ່ນ້ອງເດີ. ເອົາ ມາຮອດຈອດເຖິງເປັນທີ່ຮຽບຮ້ອຍ ບາດນີ້ໃນລົດ ຜູ້ເພິ່ນມາປັບໜ້າດິນ ຕຽມຈະປູກສ້າງບ້ານເຮືອນນ້ອງກອງມີເນາະ ໃນລາຄາວ່າຈ້າງນີ້ກໍເທົ່າໃດລະພີ່ນ້ອງເອີຍ ເປັນບ່າວບຸນ ເປັນຄົນຮັບງານທາງນີ້ເນາະ ບ່າວບຸນສາລະວັນພີ່ນ້ອງ. ເອົາ ໃສ່ບໍ່ ຫົວໜ້າບໍ່ນີ້? ໂອ້ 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 ທີດຽວນີ້ເຈົ້າກໍເປີດທີດຽວເນາະ ພໍ່ໃຫຍ່. ອ້າວ ທີ່ໃດຄືກັບໄປກັບມາບາດນີ້? ໂອ້ຍ ແຕ່ເຊົ້າບໍ່ອາຈານ? ຫາກະມາ ຫາກະມານີ້ບໍ່? ໂດຍ ສະບາຍດີເດີອາຈານເດີ. ຫາກະມານີ້ແຫຼະ. ໂອ້ ຫາກະປັບໄດ້ໜ້ອຍໜຶ່ງ. ໂດຍ ໂດຍ ອາຈານບໍ່ໄດ້ເບິ່ງ ພວກມ່ວງແທ້ວ່າບໍ່ໄດ້ຕັດອອກ. ເອົາ ບໍ່ຕັດອອກແລ້ວຊິປຸກເຮືອນໄດ້. ອໍ ຊິປຸກຢູ່ນີ້ບໍ່? ແມ່ນ. ອໍ ເຮົາໃສ່ຄືກັນເສົາ ແຖວຕົ້ນມ່ວງນີ້ແຫຼະ ຖ້າຕັ້ງ ເພາະວ່ານີ້ເດ້ ຫຼັກເສົາໄອ້ໝ່ອງເພິ່ນທີ່ວ່າເພິ່ນອັນນັ້ນນີ້ ຫົນທາງເດ້ ຂະຫຍາຍທາງເດ້. ອັນນີ້ຫຼັກຫຼາຍໆ ອັນນີ້ບໍ່? ນັ້ນຫຼັກຫຼາຍໆນັ້ນເດ້ ທີ່ເພິ່ນຕັ້ງ ພຸ້ນບໍ່? ເຮົາກໍຕ້ອງຕັ້ງເຮືອນຢູ່ພຸ້ນ. ຄາເຮີ້ຍ ເນາະ ຮຽບຮ້ອຍ ຕິດພະນຽງໄທ ຄັກໜ້ອຍເນາະ ສົມວ່າມັນມີແນວແພ້ກໍແພ້ດີວ່າ ບໍ່ໄດ້ຢ້ານຫຍັງຈັກນິດ. ເຮັດ ດັນ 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 ເຮັດ ບ່ອນຂະມຸງເລີຍ. ແມ່ນ ໝາກມ່ວງຫັ້ນຫຼາຍໆ ໝາກມ່ວງນະ. ແມ່ນ ດຽວຂໍໝາກມ່ວງໄປກິນນຳເພິ່ນ. ເກັບແລ້ວບໍ່ອາຈານ? ເພິ່ນເກັບແລ້ວ. ຂ້ອຍກໍມາບໍ່ໄດ້ທັນຄືກັນ ມາແລ້ວເຫັນມີແຕ່ເຂົາເຈົ້າກອງໄວ້ໄມ້ເຕັມຢູ່. ອັນນີ້ນີ້ໃນລາຄາເທົ່າໃດນີ້? ເທົ່າໃດ? ປະມານ ຕ້ອງຖາມບ່າວບຸນສາລະວັນຕົວະ. ເທົ່າໃດ? ໄປ ຂຶ້ນໄປເທິງໄປ. ໄປ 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 ໂອກາດ ມາ ໄດ້ບໍ່ ໄດ້ບໍ່? ຮຶບ ໄປ ດຽວຂຶ້ນໄປຖາມເບິ່ງທາງບ່າວບຸນກ່ອນ ພີ່ນ້ອງ ວ່າຈະຕົກລົງລາຄາກັນເທົ່າໃດ. ຮຶບ ຮຶບ ໄຖຢ່າງດຽວພີ່ນ້ອງເອີຍ ຖືວ່າເອົາດິນຕອນນີ້ລົງໄປເນາະ. ລົດນີ້ຊິແມ່ນເຈົ້າໃໝ່ບໍ່ ຫຼືວ່າແນວໃດ? ເຮີ້ຍ ເທົ່າໃດເອີຍ? ຮະ? 5 ລ້ານປະຫານໃຈ. 5 ລ້ານປະຫານໃຈ. ສະບາຍດີ. ຮະ? ມີກຳລັງໃຈແລ້ວ ມີກຳລັງໃຈ. ແຕ່ເຊົ້ານີ້ເນາະ ມາກໍບໍ່ທັນເນາະ ຢ້ານແບບວ່າຢ້ານລົດແທັກເຕີມາເດ້. ສອງຄັນເລີຍເນາະ ສອງຄັນເລີຍ ສອງຄັນເລີຍ ມາມ່ວງບໍ່ໄຫວເນາະ. ມັນຫຼົ່ນເນາະ. ນີ້ປະມານບ່າຍ 2 ບ່າຍ 3 ອີກແລ້ວແຫຼະ. ແຕ່ວ່າສອງຄັນນີ້ໄດ໋ ເພື່ອບໍ່ຮອດ. ອັນໝ່ອງຊິຕັ້ງໃຫ້ດີນັ້ນຢູ່ໃສບໍ່ບຸນ? ໝ່ອງວ່າຊິ ຮະ? ຊິຕັ້ງຢູ່ພີ້ບໍ່? ອໍ ແບບວ່າອາໄສເອົາດິນຕົວນີ້ອອກແລ້ວໄປຖົມລົງພຸ້ນເນາະ. ຄັກຢູ່ ຕັ້ງຢູ່ພີ້ກະ. ໃນລາຄາວ່າຈ້າງ 5 ລ້ານ ມັນກະສົມຄວນຢູ່ເດ້ບໍ່ບຸນເດ້. ເພາະວ່າໜຶ່ງມາເນາະ ຄືຮູ້ແຫຼະ ນ້ຳມັນຄູ່ມື້ນີ້ພີ່ນ້ອງ ມັນແພງ. ລົງເລິກເຕີບບໍ່? ສະຫຼຸບໃສ່ກັນກັບຕົວພຸ້ນນັ້ນນະເນາະ. ມັນສູງກວ່າຕົວພວກ ສູງກວ່າອັນໜ້າທາງ. ໂອ້ ເລິກເຕີບຢູ່ຊັ້ນພີ່ນ້ອງເອີຍ. ໂອ້ ໃກ້ຫຼອກມີແຕ່ໄວລຸ້ນຢູ່ເດ້. ແມ່ນ. ຄົງຊິສາຍຈວດຢູ່ເບິ່ງນີ້. ແຕ່ມາຮອດແຖວນີ້ບອກເພິ່ນບໍ່ໃຫ້ລົງເລິກປານໃດ ແຖວໜ້າທາງນີ້ເນາະ ສາຍໄຟ ບໍລິເວນນັ້ນບໍ່? ໜ້າຈະຢູ່ເລິກດູເຂົາຝັງກະ ເພາະວ່າຈາກໜ້າທາງປົກກະຕິຍັງລົງຂຸມຢູ່ເນາະ. ແມ່ນ ແມ່ນບໍ່? ແມ່ນ. ເລິກ ເລິກ ເລິກຢູ່ແລ້ວ ເລິກຢູ່ ຄິດວ່າ ເຂົາຂະໜາດດິນຕ່ຳມັນຍັງຝັງລົງລຸ່ມແລ້ວເນາະ. ແມ່ນ. ບໍ່ຮອດດອກ. ໄດ້ຢູ່ ເອົາລົງນັ້ນກໍໄດ້ຢູ່ເດີ. ແມ່ນບໍ່ ບໍ່ພຽງ ເຈົ້າຢາກຕັ້ງເຮືອນຢູ່ໝ່ອງນີ້ບໍ່? ຢູ່ເທິງນີ້. ໂອ້ ມັນຫາກລຳບາກເດ້ກອງມີ ເວລາຂັບລົດຂັບຫຍັງຂຶ້ນມາເນາະ. ປະຕູເຈົ້າວ່າບໍ່? ໂດຍ. ໄປຢູ່ໝ່ອງນັ້ນນະ ພໍດີງາມແລ້ວ. ໝ່ອງຕົ້ນມະມ່ວງນະ ເຮົາຖົມໃຫ້ມັນພຽງ. ເຮືອນເຮົາຊິຕັ້ງໃຫຍ່ປານໃດ? ມັນບໍ່ໄດ້ໃຫຍ່ປານນັ້ນ. ຄັກເລີຍບໍ່? ຕົ້ນໝາກກ້ວຍໂລເນາະ ໂຕນັ້ນ. ປະພະນຽງໄຖລົງຊື່ກະແຕກໂປບໄປ. ແຮງເລີຍເນາະ. ເນາະ ຢາກໄດ້ສັກຄັນເດ້. ເອົາໄວ້ໄປປັບນານີ້. ແມ່ນ. ໄປເຮັດໄຮ່ເຮັດສວນນີ້ເໝາະເລີຍ. ໂອ້ ຖືກຕ້ອງ. ແທັກເຕີ ໄດ້ກິນຍາວໄດ້ນີ້. ກິນຍາວເລີຍ. ຮັບສົ່ງຮັບຈ້າງຊີ້ໄດ້ນີ້. ແລ້ວຕໍ່ແຕ່ງເດ້ ຕໍ່ແຕ່ງເນາະ. ສຽງດີເວົ້າເນາະ. ອັນນີ້ເດ້. ແມ່ນບໍ່? ແມ່ນແຫຼະ ສຽງດັງປາດເນາະ. ຄັນນີ້ບໍ່ແມ່ນຈອດເຕີມນ້ຳມັນໃນຫັ້ນ ເຮົາຜ່ານທາງໄປນີ້. ຖ້າດິນມັນແບບຢູ່ໃນໝ່ອງລຸ່ມມັນຫຼາຍ ກໍຊິບໍ່ປານໃດພີ່ນ້ອງ ກໍຊິບໍ່ແພງປານໃດ ເພາະວ່າຢູ່ ເພິ່ນກໍຕ້ອງມາລາກເອົາດິນຢູ່ເທິງພີ້. ເຮົາຕ້ອງມີລົດຕື່ນແຕ່ເຊົ້າ ນອນຈົນບໍ່ຫຼັບ. ຮະ? ນອນ ອັນນັ້ນແຫຼະ. ຮະ? ນອນບໍ່ຫຼັບ ຄືວ່ານອນບໍ່ຫຼັບ? ນອນບໍ່ຫຼັບເລີຍ ດີໃຈ. ມື້ນີ້ວັນເກີດຫຼານຊ້ຳມື້ນີ້ເນາະ. ໂດຍ. ແລງນີ້ເປົ່າເຄ້ກແລ້ວພີ່ນ້ອງເອີຍເນາະ. ວັນເກີດນ້ອງລຽງຄັ້ງແລກໃນຊີວິດເດ້ເນາະ ທີ່ວ່າເພິ່ນຈັດວັນເກີດເນາະ. ສາວເກີດເດືອນໃດ? ວັນທີຫຍັງ? ບໍ່ຮູ້. ແລ້ວໄປ ບໍ່ຮູ້ວັນເກີດຕົວເອງຊ້ຳ. ຈຳບໍ່ໄດ້ຊ້ຳວ່າຕິ. ໄປເນາະ ມີແຕ່ເບິ່ງນຳໃບອັນສຳມະໂນຄົວເທົ່ານັ້ນແຫຼ້ວ. ເບິ່ງນຳໃບສຳມະໂນຄົວ. ອາຍຸຂ້ອຍ 28 28 ປີ ໃນໃບສຳມະໂນຄົວນະ. ເຖົ້າແລ້ວຊະນີ້ ເຖົ້າແລ້ວ ເຖົ້າແລ້ວ. ຍັງ 2 ປີກໍ 30. ໂອ້ ທີ່ຈິງບໍ່ໄດ້ແມ່ນຕິ ທີ່ຈິງບໍ່ໄດ້ຮອດ 28 ຕິ. ໂອ້ ຕາຍ ບາດນີ້ ໂອ້ໂຫ ຕາຍ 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 ບາດນີ້ ໂອ້ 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 ເຮັດ ເສຍດາຍມັນເດ້ໜ່ວຍເນາະ ແຕ່ກະຢ່າມັນດອກ ບໍ່ເປັນຫຍັງດອກ. ຫຼາຍເຕີບຢູ່ ເພາະວ່າອັນນີ້ ເພາະວ່າດິນມັນຫຼຸບແຮງພີ່ນ້ອງເອີຍ ມີແຕ່ປາດເອົາທາງເທິງນີ້ແຫຼະລົງໄປ ປາດລົງໄປ ປາດລົງໄປ ໄປຖົມຢູ່ພຸ້ນໃຫ້ມັນສູງໆແດ່. ບໍ່ໄດ້ຢ້ານລົດນີ້ພີ່ນ້ອງເອີຍ. ເຈົ້າວ່າຄົນມີລົດແທັກເຕີ ອັນ ຊ່ວງນີ້ກະນ້ຳມັນແພງ ຄືວ່າລາຄາຊິແພງແດ່ ນ້ຳມັນບໍ່ປານໃດ. ຄັນວ່າອັນໂຕນັ້ນນັ້ນ ເພິ່ນອັນນັ້ນນະບໍ່ເຮີ້ຍ? ອັນເພິ່ນໄດ້ພາໄປເບິ່ງ ໂຕໄດ້ພາໄປເບິ່ງນະບໍ່? ອັນຈະໄຖ ອັນວ່າປູກເຂົ້າ ປູກເຂົ້າ ແມ່ນ ຍັງ ຍັງຢູ່ ເຄຍໂຕນີ້ໃຫ້ມັນແລ້ວກ່ອນແມ່ນບໍ່? ໂດຍ ເອົາໂຕນີ້ໃຫ້ແລ້ວກ່ອນ. ເອົາ ໂຕນັ້ນກໍຄົງຊິບໍ່ປານໃດດອກພີ່ນ້ອງເອີຍ. ວ່ານ້ອງເພິ່ນວ່າ ໃນເມື່ອເພິ່ນໄດ້ມາແລ້ວ ວ່າເພິ່ນວ່າຢາກຈະພູດຄຸຍ ຫຼືວ່າໂອ້ລົມໃຫ້ໄປເບິ່ງໝ່ອງທີ່ຈະປັບ ໄປພອດບ່ອນທີ່ວ່າຈະປູກເຂົ້ານະ. ແມ່ນ ວ່າເພິ່ນຊິປະເມີນລາຄາເທົ່າໃດຈັ່ງຊີ້ນະອາຈານ. ກໍພໍດີແຫຼະ ຖືໂອກາດເດ້ວ່າ ເພາະວ່າເພິ່ນມາແລ້ວ ເນາະ. ແປວ່າຕົ້ນນັ້ນມັນໄຖຊື່ໆວ່າບໍ່? ຊິໄຖຊື່ໆ ຫຼືວ່າຈັ່ງໃດ? ເອົາລະໄມ້ກ່ອນ. ເອົາລະໄມ້ແລ້ວກໍໄຖບໍ່? ແບບລັນ ໄຖ ລັນຕໍໄມ້ຕໍຫຍັງອັນນັ້ນອອກນະ ໃຫ້ມັນເປັນແປນ ແລ້ວກໍຈະຄ່ອຍໄຖເນາະ. ໂດຍ. ຄັກເຕີຍຄັນນະບໍ່? ເປັນຕາມ່ວນດີຄັນນະເນາະ. ສຽງຫອນຄັກເນາະ. ແມ່ນ ນີ້ ໂອ້ ປາດໂທ້ ເບິ່ງ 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 ຊູມເບິ່ງກ່ອນເນາະເຮີ້ຍ. ໂລ່ງດີຂະໜາດນັ້ນ. ມື່ນ. ຫຼົບໄປພຸ້ນ ພຸ້ນ ໄປ ມາ ມາພີ້ ມາພີ້ເຮົາບາດນີ້ ພໍໄດ້ຢູ່ຮົ່ມກົກກັນຕົ້ນຂີ້ເຫຼັກພີ່ນ້ອງເອີຍ. ນີ້ ຢູ່ນີ້ ຈ້າງເພິ່ນບໍ່ຕັດຕົ້ນມະມ່ວງນະ? ຈ້າງ. ເທົ່າໃດ? 120,000. ໂອ້ຍ ເກືອບເຈົ້າ. ພໍດີ 150,000 ລວມທັງຊື້ນ້ຳມັນໃຫ້ລາວເລີຍ. ຄົນບ້ານໃດ? ຄົນຜູ້ໄທບ້ານກະດັບ. ເກືອບຕ່ຳ. ບ້ານກະດັບ. ໂດຍ. ວ່າຊິໃຫ້ລົດຕັດກົກອັນນີ້ແດ່ ມື້ເຊົ້ານີ້ ກົກນີ້ ແຕ່ວ່າຈັກລາວແພ້ກ່ອນ. ໄປບ້ານກະດັບ ກະດັບໃນບໍ່? ໂດຍ ກະດັບໃນ. ຂ້ອຍເບິ່ງນີ້ ເຈົ້າລະມ່ວນໃນສຽງມັນຈະ ຢາກເອົາ ຢາກເອົາເນາະ ນີ້ ເວລາຂັບແລ້ວສຽງມັນດັງ ຄືວ່າຄັກເນາະ. ຢຽບ ໄດ້ໃຈຂະໜາດ ນີ້. ນະ ເມື່ອຍ ແບບວ່າ ເມື່ອຍ ມັນຊິ ລົດອັນນີ້ມັນອັນນັ້ນເນາະ ເວລາມັນເຕັ້ນກຶກໆໆໆ ເຮົາກໍເມື່ອຍເດ້ເນາະ. ແມ່ນ. ຂັບໃໝ່ໆນີ້ຄືແບບແທບຊິອັນນັ້ນແຫຼະພີ່ນ້ອງ ນອນນີ້ມ່ວນຂະໜາດນັ້ນແຫຼະ. ເຮັດ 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 ຕາຍ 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 ໂອ້ຍ ໃຈຫາຍໃຈຄວ່ຳນຳເວີຍ. ອັນທາງນີ້ຂ້ອຍບໍ່ຫ່ວງ ຂ້ອຍຫ່ວງທາງນີ້ ຍັງບໍ່ໄດ້ເບິ່ງ ຍັງຈະໄດ້ປຶດລົງແລ້ວ. ເອົ້າ ໂອ້ ຕ້າກັບ ຍີ່ຫໍ້ຫຍັງ ອັນທີ່ວ່າຫົວຂຽວໆນະ ຫົວຂຽວໆ ກັບສີນ້ຳເງິນນະ ຈັກອາຈານເດ້. ແຕ່ເຫັນເຂົາເຈົ້ານິຍົມອັນນີ້ຫຼາຍຕົວນີ້ເນາະ. ແມ່ນ. ມີແຕ່ໂຕກ້າ 79540. ເບິ່ງໝາກໄຂ່ມັນເນາະ ມັນປາດລົງນະ. ສາວກົງມີຕ້ອງໄດ້ແບບນີ້ ສາວກົງມີນະ ຫາເອົາໂລດນັ້ນນະ. ຜົວບໍ່? ຜົວລົດແທັກເຕີ. ດຽວຊິຫາ ຫາຜົວລົດແທັກເຕີ. ອີ່ຫຼີແລ້ວ ເຈົ້າເຮັດໄຮ່ເຮັດສວນແລ້ວມັນຖືກແຫຼະເນາະ. ໂອ້ຍ ຕູດ ຄຳລາວໄລ່ນີ້ບໍ່ເວົ້າດອກ. ແມ່ນ. ສະບາຍ ປູກເຂົ້າໄປ ປູກເຂົ້າ ປູກມັນ ເຈົ້າ ມັນ ປູກກ້ວຍ ຮັບຈ້າງ. ໂສດກໍບໍ່ຈັກນີ້ ຫຼືວ່າ ບໍ່ ເດັກນ້ອຍລຸ້ນນ້ອງເຮົາ. ໃຊ່ລຸ້ນນ້ອງ ລຸ້ນນ້ອງບໍ່ນັ້ນນະ? ລຸ້ນນ້ອງແນ່ນອນ. ຢ້ານລາວອາລົມລົງຂະໜາດນັ້ນ. ອັນນີ້ເດ້ຊະ ອັນນີ້ລາວກໍມີລູກມີເມຍແລ້ວ. ດຽວໄປຕັດ ດດອກ ຄືຈະວ່າລົກຈົນຢູ່ບັດນີ້ໂດຍ ໂອ້ ຈຳບາດ ແມ່ນລະບາດນີ້ເນາະ. ມັນມີຕົ້ນໝາກມ່ວງ ຄືວ່າຫອມໆຢູ່ເນາະ. ຕັດຕົ້ນໝາກມ່ວງ ຄືວ່າໂລ່ງ ແນມລົງໄປຈາກບ່ອນນີ້ກໍກວ້າງນະ. ເອັດ ວ້າ ໝູນຕິວໆຢູ່. ແຕ່ກີ້ມີເຮືອນບໍ່? ໃນນີ້ຂອງມີ ມີເຮືອນຄົນບໍ່? ແຕ່ກີ້ ແຕ່ກ່ອນມີ. ໂອ້ ຢູ່ເທິງນີ້ໄດ໋. ໂດຍ ໃຊ່ ເລີຍ ອັນເຈົ້າພາບມັນກໍຢູ່ທາງຫຼັງເຮົາບາດນີ້ ມາພີ້ນະເຮີ້ຍ. ໂອ້ຍ ຢ້ານລົດເດ້. ຢ້ານລົດ. ໂອ້ຍ ໂອ້ ພໍ່ໃຫຍ່ນັ້ນເດີມລະ ຫິວນ້ຳໄປແລ້ວ. ບໍ່ ແມ່ບອກລາວ ລະວັງສາຍໄຟ ບໍ່ເອົາເລິກຫຼາຍແຖວນີ້ນະ. ອໍ ລະຢ້ານ ດອກ ເພິ່ນບໍ່ໄດ້ເຖິກດອກຢູ່ຫັ້ນ. ລະຢ້ານອັນຂູດລົງໄປຮອດສາຍໄຟຢູ່ ສາຍໄຟເຂົາເຈົ້າ ເພິ່ນຝັງກັນບໍ່? ບໍ່ຮອດດອກ ບໍ່ຮອດ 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 ເຂົາເຈົ້າຝັງບັກເລິກ. ແຖວນັ້ນຫັ້ນບໍ່ຢ້ານ ລາວເອົາດິນຖົມໄປກໍແລ້ວ ແຕ່ແຖວນີ້ຫັ້ນເຮົາຢ້ານເນາະ. ເພິ່ນຝັງຂຶ້ນມາບໍ່ຊັ້ນລະ? ເພິ່ນຝັງຂຶ້ນມາບໍ່? ຝັງຫັ້ນແຫຼະ ຕອນນັ້ນບໍ່ເຫັນບໍ່ ເຂົາເຈົ້າແຖວນີ້ນະ ເຂົາເຈົ້າຝັງເບິດເລີຍເດ້. ມັນອາດຈະມີສ່ວນຢູ່ເດ້ ອາຈານເດ້. ບໍ່ເຫັນບໍ່ ແຖວບ້ານໝໍເອັດຕອນນັ້ນນະ? ເພາະວ່າອາດຈະມີສ່ວນຢູ່ເດ້ ເຂົ້າມາລົງເລິກເດ້ ເພາະວ່າເພິ່ນຝັງນີ້ ເພິ່ນກໍໄປຂຶ້ນຈັ່ງຊີ້ເດ້ຈ້ະ. ເດ້ ຈະຂຶ້ນມານີ້. ຂຶ້ນມານີ້ແລ້ວກໍ ເພາະວ່າຕົວລຸ່ມມັນກໍຝັງເລິກ ຕົວເທິງມັນກໍອາດຈະບໍ່ເລິກຫັ້ນນະ. ຂູດລົງໄປກໍຊິບາດນີ້ ຄືວ່າແລ້ວຕິ. ແມ່ນ ຂ້ອຍຢ້ານຢູ່. ຄົນ ຢ້ານແມ່ນ ຢ້ານສາຍໄຟ. ແຕ່ແຖວນີ້ ແຖວນີ້ບໍ່ຕ້ອງຂູດຫຼາຍ ແຖວນີ້ນະ ມີແຕ່ມາຝັ່ງທາງນີ້ນີ້ ເອົາແບບລົງໄປພຸ້ນເນາະ ເພາະວ່າມຸມ ໂຕນີ້ມີແຕ່ຍູ້ເຂົ້າໄປນັ້ນ. ຍູ້ລົງໄປໜ້າທາງບໍ່? ໂດຍ. ຖົມລົງຫັ້ນເນາະ. ບໍ່ງາມເນາະ ເນາະ. ບໍ່ງາມເນາະ. ເລື່ອງສາຍໄຟນີ້ບໍ່ງາມເນາະ ເຈີ້ຍແລ້ວເນາະ. ເຮັດໄດ້ ເຮັດໄດ້ ມັນກໍ ມັນຈຳເປັນໄດ້ບໍ່ບຸນ? ປຸກຢູ່ພຸ້ນບໍ່ແມ່ນບໍ່ເຮືອນ? ມັນຈຳເປັນ ໄດ້ ຄັນວ່າແປ້ນຊິປຸກບ່ອນນີ້ ກັບຜູ້ນີ້ແຫຼະ. ລາວຊິຕັ້ງຢູ່ນີ້. ແມ່ນ ແຖວໝ່ອງນີ້ເລີຍນະ ດິນມັນ ເທິງນີ້ ດິນມັນຖາວອນເດ້ອາຈານ. ອ້າວ ລາວລົງໃຫ້ສ່ຳກັນ ພຽງສ່ຳກັນເລີຍໄດ໋. ສ່ຳກັນເດ້ ລົງລຸ່ມພີ້. ເລິກເທົ່າໃດ? ປາດໂທ້ ເວລາຝົນຕົກພຸ້ນແຫຼະ ລະດັບພຽງແອວພຸ້ນເດ້ ອັນຢູ່ໝ່ອງນີ້ນະ ປາດລົງຄວາມເລິກນະ ແລ້ວກໍລັນລົງພຸ້ນ. ເວລາຝົນຕົກແລ້ວເຈົ້າຊິຮູ້ຜົນໂລດແຫຼະ. ບໍ່ ລະເຮັດຮ່ອງອາຈານເດ້ ເຮັດຮ່ອງລົງໄປພຸ້ນ. ແມ່ນ ແຫວກທາງນ້ຳໃຫ້ ບໍ່ໃຫ້ໄຫຼເຂົ້າຕາລ່າງເຮືອນຫັ້ນນະ ເຮັດເປັນຮ່ອງນ້ຳໄຫຼລົງຕ່າງຫາກໂລດ. ຖ້າວ່າບໍ່ເຮັດນີ້ແນ່ນອນ ເວລາຊິ ຈັ່ງໃດກໍເຕັມແນ່ນອນແຫຼະ ເຮືອນເຈົ້າ ບໍ່ເຫຼືອ ບໍ່ເຫຼືອ. ຕ້ອງເຮັດຮ່ອງນ້ຳ. ເພິ່ນມາແຕ່ໃສເອີຍ? ໄຊຍະບໍ່? ຮະ? ໄຊຍະບໍ່? ຜູ້ບ່າວໄຊຍະໄດ້ຂອງມີ ຜູ້ບ່າວໄຊຍະ. ຊິເອົາຜົວໄຊຍະ ຊິເອົາຜົວໄຊຍະບໍ່? ເອົາແລ້ວເນາະ ຄັນໄຊຍະເອົາຫັ້ນ ຢ້ານໄຊຍະບໍ່ເອົາ ຢ້ານໄຊຍະບໍ່ເອົາບໍ່? ມີຄົນມັກເດ້. ຮັກ ມີ ຫາກສ່ວນຫຼາຍກໍມີແຕ່ໄຊຍະນັ້ນແຫຼະພີ່ນ້ອງ ມາ ແຖວພຸ້ນແຫຼະ ເຂົາເຈົ້າໄປຮັບຈ້າງ. ແມ່ນ ເພາະວ່າທາງອ້າຍໄປເຫັນແລ້ວຢູ່ທາງພຸ້ນ ວ່າທາງພີ້ວ່າພູເຂົາ ວ່າພູເຂົາສູງແລ້ວ ໄປພໍ້ຢູ່ແຖວເໜືອນັ້ນ ສູງກວ່ານີ້ ແຖວຫຼວງພະບອກພະວາງແຖວນັ້ນນະ. ບໍ່ແປກດອກ ເພິ່ນລົງມາຫາເຮັດທຳມາຫາກິນຢູ່ພີ້ຫັ້ນນະ ເພາະວ່າພູເຂົາແຕ່ລະລູກມັນຈັ່ງຊີ້ວະ ອາຈານເດ້ ແຕ່ກໍຍັງມີຄົນຂຶ້ນໄປປູກເຂົ້າຢູ່ໃດ໋ ແຖວນັ້ນນະມັນສູງກວ່າ ທໍລະມານນີ້ ເຫັນແຕ່ເປັນໂຕນ ສູງກວ່າພູແຖວເຊໂປນເນາະ. ໂອ້ ສູງແຮງ ສູງຕັ້ງຫຼາຍເທົ່າ. ອັນນີ້ວ່າສູງກໍທຳມະດາຢູ່ເດ້ນີ້ ຍັງເນີນ ຍັງພໍຂຶ້ນໄດ້ຢູ່. ພູຫີນເດ້ນະເນາະ ຂຶ້ນຈັ່ງຊີ້ ແມ່ນລະຫວາ? ແມ່ນ ພູຫີນແຖວແຂວງຄຳມ່ວນນະເນາະ. ໂອ້ ມັນເຮັດຫຍັງບໍ່ໄດ້ນະ ເຮັດຫຍັງບໍ່ໄດ້ອະ. ບ່ອນນີ້ຍັງພໍໄດ້ປູກເຂົ້າປູກຫຍັງໄດ້ເດ້ ເປັນສະເພາະບາງໝ່ອງບາງນັ້ນດອກ ທີ່ວ່າດິນແບບຊີ້ນະ ຂອງເພິ່ນນະ. ໄປຟາກນັ້ນກ່ອນບັດນີ້. ເຈົ້າ ເຈົ້າ ສະບາຍດີ ໄປເບິ່ງໝາກມ່ວງກ່ອນເດີ. ໂດຍ ເອົາ ບ່າວຕູນຊິເບິ່ງຢູ່ນີ້ລະ ຄອຍເບິ່ງຢູ່ຈຸດນີ້ແຫຼະເນາະ. ໄມ້ຜູ້ໃດນີ້? ກະຊິໃຊ້ເວລາດົນເຕີບຢູ່ເນາະ ໃນການທີ່ປັບໜ້າດິນໜ້າດອນນີ້ ເພາະວ່າມັນກະເລິກເຕີບ ກວ່າຈະ ລົງໄດ້ຊຸດນັ້ນເນາະ. ຫ້ອງນ້ຳໃຊ້ໄດ້ແລ້ວບໍ່? ໄດ້ແລ້ວບໍ່ຫ້ອງນ້ຳນະ? ໄດ້ແລ້ວ. ປະເດີມບໍ່? ບໍ່ ເຈົ້າປະເດີມບໍ່ ບ່າວບຸນ? ບ່າວເພິ່ງລົງກ່ອນແລ້ວ. ບ່າວເພິ່ງລົງກ່ອນແລ້ວ. ໂອ້ຍເນາະ. ເຈົ້າວ່າແລ້ວກໍເຈົ້າໄດ້ເປີດງານຢູ່ບໍ່? ເປີດແລ້ວ. ເປີດແລ້ວເນາະ. ເປັນຈັ່ງໃດ ລົງຢູ່ບໍ່ເຮີ້ຍ? ລົງ ລົງຢູ່ເນາະ. ໂດຍ. ໂອເຄ ໃຄຢູ່ ຄຳວ່າມັນລົງ. ຄວັນກຸ້ມໆ ພີ່ນ້ອງເອີຍ. ເສຍດາຍມັນເນາະ ຂອງມີເນາະ. ແຕ່ກະຢ່າມັນເນາະ. ຢ່າມັນແລ້ວ. ເອີ ງາມອີ່ຫຼີເນາະ ດິນເນາະ. ໂດຍ. ປ້າດ ຈັ່ງພໍຈັ່ງວ່າປູກມັນປູກຫຍັງຈັ່ງງາມ ພີ່ນ້ອງເອີຍ. ອັນນີ້ລົດອ້າຍເຈົ້າໄປຫາມື້ວານນີ້ບໍ່? ໂດຍ. ອໍ ແຕ່ວ່າອັນອ້າຍເພິ່ນຜູ້ລົມນັ້ນບໍ່ໄດ້ເອົາເນາະ. ລາຄາ 5 ລ້ານວ່າຊັ້ນ. ເບິ່ງມາຂ້ອຍບໍ່ຢ້ານເລີຍ. ມັນເຢັນເດ້ ມັນເຢັນເດ້. ມາແດ່ແມ່ ລົດຊິຢຽບເຈົ້າແລ້ວນັ້ນ. ງາມບໍ່ດີພີ່ນ້ອງເອີຍ ໜ້າດິນນະ. ໂອ້ ກິນເຂົ້າແລ້ວ? ໄດ້ຫຍັງກິນ? ຊື້ກະດູກໝູ. ຊື້ກະດູກໝູມາແກງບໍ່? ເຮັດເຂົ້າປຽກ. ເຂົ້າປຽກກິນ. ເອີ ເປັນຈັ່ງໃດມື້ຄືນນີ້ ຫຼັງຈາກທີ່ຮູ້ຂ່າວວ່າຫາລົດໄດ້ ນອນຫຼັບຢູ່ບໍ່? ນອນບໍ່ຫຼັບ. ບໍ່? ນອນບໍ່ຫຼັບ. ດີໃຈ. ຢາກໃຫ້ແຈ້ງໄວ ໆ. ແຈ້ງໄວໆ ຢາກໃຫ້ເພິ່ນມາປັບນີ້ນະ. ໂດຍ. ໂອ້ຍເນາະ ເອົາໆ ດີໃຈນຳຫຼາຍໆ ທາງພໍ່ຕູນກໍໄດ້ເນາະ. ໂດຍ ຂອບໃຈ. ວັນທີ່ລໍຄອຍກໍມາເຖິງແລ້ວ. ເພາະວ່າກະຫາຫຼາຍມື້ແລ້ວລະເນາະ. ໂດຍ. ທີ່ວ່າເລື່ອງລົດເລື່ອງລາງປັບດິນນີ້ ມື້ນີ້ກໍໄດ້ແລ້ວພີ່ນ້ອງເອີຍ. ໄດ້ປັບໜ້າດິນແລ້ວກໍຈັ່ງຊິໄດ້ຫາຊ່າງເນາະ ຕັ້ງເສົາເທຄານ ໄດ້ຍົກໄດ້ຍໍຂຶ້ນກໍດີແລ້ວ. ຊິທັນຢູ່ບໍ່ເຮີ້ຍເດືອນນີ້? ຍົກໄດ້ຢູ່ບໍ່? ຍົກບໍ່ໄດ້ບໍ່? ນະ? ຍົກບໍ່ໄດ້. ກໍຈັ່ງວ່າ ຢ້ານວ່າມັນເປັນ ຢ້ານບໍ່ແມ່ນເດືອນມັນຫັ້ນນະ. ຄືເພິ່ນຖືຢູ່ບໍ່ສາທາງພຸ້ນ? ຖືຢູ່. ຖືຢູ່ ເພາະວ່າມັນກໍຍົກຍໍເຮືອນນີ້ກໍຕ້ອງຫາມື້ງາມຍາມດີຫັ້ນແຫຼະເນາະ. ໂດຍ. ເອົາ ມີແຕ່ໃຫ້ມັນແລ້ວກ່ອນເນາະ ແລ້ວແລ້ວກໍຈັ່ງຄ່ອຍວ່າກັນ. ທາງພໍ່ຕູ້ລາວຊິຮູ້ຢູ່ດອກເນາະ. ເອີ ມື້ງາມຍາມດີ ມື້ໃດ ເດືອນໃດຊິໄດ້ຍົກໄດ້ຍໍ ເລື່ອງເຮືອນເລື່ອງຊານ ແລ້ວກະດຽວລາວຫາພີ່ນ້ອງເອີຍ. ເອົາ ຊິຖ້າດົນແດ່ຈັກໜ້ອຍໜຶ່ງເນາະ ເບິ່ງນຳກັນພີ່ນ້ອງເອີຍວ່າ ຫຼັງຈາກທີ່ເພິ່ນປັບອີ່ຫຍັງເສັດແລ້ວເນາະ ມັນຊິອອກມາລັກສະນະແບບໃດ ຊິປາດລົງເດິກສ່ຳໃດເນາະ. ແຕ່ວ່າທີ່ຫຼັກໆນັ້ນ ເຮືອນນ້ອງເພິ່ນຊິປົກຢູ່ໝ່ອງລົດນີ້ ນີ້ ບໍລິເວນນີ້ ມີແຕ່ອາໄສລັນດິນໂຕນີ້ລົງໄປໃຫ້ມັນຖົມຢູ່ໜ້າບ້ານຫັ້ນ ໃຫ້ມັນສູງ ສະຫຼົບ ສະຫຼົບໃສ່ກັນຢູ່ຕຣົງພຸ້ນນະ. ແລ້ວກະຕໍ່ໄປ ຄຳວ່າໄດ້ຍົກຍໍແລ້ວກະເຮັດຮ່ອງນ້ຳເອົາ ໄຫຼລົງພີ້ແຫຼະ. ໂອ້ ຄວັນແທ້ເຮີ້ຍ ເຢັນເນາະ ຢູ່ເທິງພີ້ເນາະ. ອ້າຍວ່າແລ້ວນະ ໃຫ້ຕັ້ງຢູ່ສູງໂລດ ລົມພັດເຢັນດີຄືຈັ່ງນີ້ ຄັນກຸ້ມໆຢູ່. ເອົາ ເຢັນເດ້ພີ່ນ້ອງ ເບິ່ງແດ່ ລົມພັດເຢັນຈ່ວຍໆ ເພາະວ່າມັນຢູ່ສູງ ເພາະມັນນີ້ ເອົາ ໂອເຄ ພີ່ນ້ອງເອີຍ ທາງບ່າວຕູນຂໍຈົບຄລິບ ປິດຄລິບກ່ອນເນາະ. ຈັ່ງໃດກໍຂອບຄຸນຂອບຄຸນຫຼາຍໆເດີພີ່ນ້ອງເດີ ທີ່ຄອຍເປັນກຳລັງແຮງໃຈ ແລະ ຊັບພອດທາງບ່າວຕູນເນາະ ເບິ່ງຄລິບໃຫ້ໂດຍບໍ່ຂ້າມໂຄສະນາ. ຂອບຄຸນຂອບຄຸນຫຼາຍໆ ຢູ່ດີມີແຮງພີ່ນ້ອງ ພົບເຈີກັນຄລິບໜ້າ. ເປັນຈັ່ງໃດ ດຽວທາງບ່າວຕູນອັບເດດໃຫ້ເບິ່ງ ນຳກັນອີກຮອບໜຶ່ງເນາະ ພີ່ນ້ອງເນາະ. ໄປ ປອງມີ ລ່ຳລາເຮົາ. ສະບາຍດີ. ໄດ້ກິນເຂົ້າຢູ່ບໍ່ເດ້ມື້ນີ້ເນາະເຮີ້ຍ? ຍັງບໍ່ໄດ້ກິນ ຮະ ຍັງບໍ່ໄດ້ກິນເຂົ້າຈັກດອກຕອນທ່ຽງນີ້. ບໍ່ກິນກໍອີ່ມແລ້ວ. ໄປເນາະ ເອົາ ປົກກະຕິແຫຼະພີ່ນ້ອງເອີຍ ດີໃຈນຳເນາະ. ໄປ ຢູ່ດີມີແຮງພີ່ນ້ອງ ພົບເຈີກັນເນາະ ຊ່ວງພຸ້ນລະ ຊ່ວຍໆ ຈັ່ງວ່າກັນອີກເທື່ອໜຶ່ງເນາະ.